ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຕ້ອນຮັບລັດຖະມົນຕີກະຊວງພະລັງງານແຫ່ງລາຊະອານາຈັກໄທ ວັນທີ 17 ກໍລະກົດ ທີ່ຫໍປະຊຸມແຫ່ງຊາດ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ເອກະນັດ ພ້ອມພັນ ລັດຖະມົນຕີກະຊວງພະລັງງານແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຄື່ອນໄຫວເຮັດວຽກຢູ່ ສປປ ລາວ. ທ່ານນາຍົກລັດຖະມົນຕີ ໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງ ຕໍ່ການເດີນທາງມາເຄື່ອນໄຫວເຮັດວຽກຢູ່ ສປປ ລາວ ຂອງທ່ານລັດຖະມົນຕີກະຊວງພະລັງງານແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ, ເຊິ່ງເປັນການປະກອບສ່ວນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດລາວ-ໄທ ໃຫ້ໄດ້ຮັບການພັດທະນາຢ່າງຕໍ່ເນື່ອງ, ພ້ອມທັງສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ລັດຖະບານ ແລະ ພາກສ່ວນກ່ຽວຂ້ອງຂອງຝ່າຍໄທ ທີ່ໄດ້ໃຫ້ການຊ່ວຍເຫຼືອ ແລະ ອຳນວຍຄວາມສະດວກໃຫ້ແກ່ ສປປ ລາວ ໃນການຄຸ້ມຄອງ ແລະ ແກ້ໄຂບັນຫາດ້ານພະລັງງານໃນໄລຍະຜ່ານມາ ແລະ ໄດ້ສະເໜີໃຫ້ກະຊວງອຸດສາຫະກຳ ແລະ ການຄ້າລາວ ແລະ ກະຊວງພະລັງງານໄທ ສືບຕໍ່ປຶກສາຫາລື, ປະສານງານ ແລະ ຮ່ວມມືກັນຢ່າງໃກ້ຊິດ ເພື່ອຮ່ວມກັນວາງແຜນພັດທະນາຄຸ້ມຄອງ ແລະ ຊຸກຍູ້ວຽກງານພະລັງງານໃຫ້ມີຄວາມສະຖຽນລະພາບ ແລະ ຍືນຍົງ. ພ້ອມດຽວກັນນັ້ນ, ກໍໄດ້ແຈ້ງໃຫ້ຊາບກ່ຽວກັບນະໂຍບາຍຂອງ ສປປ ລາວ ໃນການສົ່ງເສີມການນຳໃຊ້ລົດໄຟຟ້າ ເພື່ອຫຼຸດຜ່ອນການນຳເຂົ້ານ້ຳມັນເຊື້ອໄຟ ແລະ ກ້າວໄປສູ່ການພັດທະນາທີ່ເປັນມິດຕໍ່ສິ່ງແວດລ້ອມ. ນອກນັ້ນ, ຍັງໄດ້ຝາກຄວາມຢ້ຽມຢາມຖາມຂ່າວໄປຍັງທ່ານນາຍົກລັດຖະມົນຕີແຫ່ງລາຊະອານາຈັກໄທອີກດ້ວຍ. ທ່ານລັດຖະມົນຕີກະຊວງພະລັງງານແຫ່ງລາຊະອານາຈັກໄທ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີ ແລະ ພາກສ່ວນກ່ຽວຂ້ອງຂອງ ສປປ ລາວ, ພ້ອມທັງສະແດງຄວາມໝາຍໝັ້ນທີ່ຈະສືບຕໍ່ປະສານສົມທົບ ແລະ ຮ່ວມມືກັນຢ່າງໃກ້ຊິດກັບກະຊວງອຸດສາຫະກຳ ແລະ ການຄ້າຂອງ ສປປ ລາວ ເພື່ອຮ່ວມກັນແກ້ໄຂບັນຫາ, ແລກປ່ຽນບົດຮຽນ ແລະ ນຳເອົາທິດຊີ້ນຳຂອງທ່ານນາຍົກລັດຖະມົນຕີ ໄປຈັດຕັ້ງປະຕິບັດໃຫ້ປາກົດເປັນຮູບປະທຳ, ໂດຍສະເພາະແມ່ນການຮັກສາສະຖຽນລະພາບດ້ານພະລັງງານ, ການຊຸກຍູ້ການຄ້າ, ການລົງທຶນ ໃຫ້ມີຄວາມໝັ້ນຄົງ ແລະ ຍາວນານຮ່ວມກັນ.